ເປັນເວລາຢູ່ 5 ໂມງພີ່ນ້ອງເນາະ 5 ໂມງເຄິ່ງ ກຳລັງຂຶ້ນລົດເມວ່າຊັ້ນຊະພີ່ນ້ອງເນາະ. ຫາກໍຂຶ້ນເມື່ອກີ້ນີ້ພີ່ນ້ອງເນາະ ຂຶ້ນແຕ່ບ້ານພັກ ແລ້ວກະກຳລັງຊິລົງໄປຫັ້ນແຫຼະພີ່ນ້ອງເອີຍ ກຳລັງລົງໄປ ເພາະວ່າອັນນີ້ກໍເປັນອາຍແອເນາະພີ່ນ້ອງ ມັນກໍບໍ່ຢາກເຫັນປານໃດພີ່ນ້ອງເອີຍ ກະຈົກ ທາງດາລາເຮົາກໍເມື່ອຍແຮງ ເມື່ອຍແຮງກັນນະພີ່ນ້ອງເອີຍ. ເມື່ອຍແຮງ ເນາະ ເມື່ອຍແຮງບໍ່? ແມ່ນ. ເອົາ ສະບາຍດີພີ່ນ້ອງແດ່. ສະບາຍດີເດີ. ຂໍອະນຸຍາດພີ່ນ້ອງເນາະ ທາງນ້ອງເພິ່ນບໍ່ໄຫວ ເມື່ອຍແຮງໄດ້ນອນພີ່ນ້ອງເອີຍ ທາງນ້ອງເພິ່ນກະສະບາຍດີທັງນອນເລີຍພີ່ນ້ອງເອີຍ. ຕໍ່ ກະ ສະຫຼຸບວ່າເກີບເຂົາປະໄວ້ຢູ່ພີ້ເດ້. ຮະ ເກີບໃສ? ມັນຢາກເຕັມ ເຈົ້າຮັດດູ ຮັດ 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 ຮັດ. ອັນນີ້ກະຍັງບໍ່ໄດ້ວິດບ້ານບໍ່ນ້ອຍເນາະພີ່ນ້ອງເນາະ ກຳລັງ ໂອ້ ບາງຄົນກໍດັງໄຟ. ນອນຫຼັບຢູ່ບໍ່ເມື່ອຄືນນີ້? ຫຼັບເນາະ. ເລີ່ມແຈ້ງອອກ ແຈ້ງອອກແລ້ວພີ່ນ້ອງເອີຍເນາະ. ຢາກນອນບໍ່? ຍັງນອນບໍ່ອີ່ມເນາະ. ໂອເຄພີ່ນ້ອງ ໃຫ້ນ້ອງເພິ່ນພັກຜ່ອນກ່ອນພີ່ນ້ອງເນາະ ໃຫ້ທາງນ້ອງອາເວີຍເພິ່ນພັກຜ່ອນ ນອນບໍ່ອີ່ມ ເພາະວ່າຕື່ນແຕ່ 4 ໂມງເຄິ່ງເນາະພີ່ນ້ອງ ຕື່ນແຕ່ 4 ໂມງເຄິ່ງ ຕີ 4 ພີ່ນ້ອງເອີຍ. ອໍ ໂຕ ລຸກມາລັດລົດເນາະ. ຕອນນີ້ກະເປັນເວລາຢູ່ 5 ໂມງເຄິ່ງແລ້ວພີ່ນ້ອງເອີຍ. ດຽວໃຫ້ນ້ອງເພິ່ນຕື່ນກະຊິພາກັນຄຸຍເລັກໆນ້ອຍໆກັນພີ່ນ້ອງເນາະ ເພື່ອຮອດປາກເຊວ່າຊັ້ນຊະພີ່ນ້ອງເອີຍ ກິນເຂົ້າກິນນ້ຳເນາະ. ເນາະພີ່ນ້ອງ ຕອນນີ້ກະເປັນເວລາຢູ່ 6 ໂມງເຄິ່ງແລ້ວເນາະພີ່ນ້ອງ ຄືວ່າແຈ້ງແລ້ວບາດນີ້ພີ່ນ້ອງເອີຍເນາະ. ຖືວ່າໄດ້ເຫັນຮຸ່ງເຫັນເຮືອງແລ້ວພີ່ນ້ອງເນາະ. ຂຶ້ນມາກະພາກັນຍັງທັນໄດ້ຊ່ວຍຮອດໜ້າພີ່ນ້ອງ ທັນໄດ້ແກ້ຂີ້ຫູຂີ້ຕາເລີຍພີ່ນ້ອງ ກັບນ້ອງອາເບີຍເພິ່ນເນາະ. ນ້ຳກໍບໍ່ໄດ້ອາບ ໜ້າກໍບໍ່ໄດ້ຊ່ວຍພີ່ນ້ອງເອີຍ ຕອນນີ້ກໍໄດ້ ຕື່ນແຕ່ເດິກໆ ຢ່າບໍ່ທັນລົດເນາະ. ທາງລົດເມເພິ່ນໂທວ່າ ໂອ້ ລູກມາແລ້ວເດີວ່າ. ຕອນນີ້ກະຮອດ ເບິ່ງພີ່ນ້ອງ ເບິ່ງປ້າຍກ່ອນ. ໂອ້ ບ້ານໜອງມ່ວງເນາະ ບ້ານໜອງມ່ວງພີ່ນ້ອງເອີຍ. ເຂດນີ້ຝົນຕົກແຮງພີ່ນ້ອງເນາະ. ລົດເມນີ້ເປັນສອງຊັ້ນເນາະພີ່ນ້ອງ. ຂ້າງເທິງນີ້ກໍຈະເປັນຄົນນອນພີ່ນ້ອງເອີຍ ຂ້າງເທິງນີ້ເນາະ ເປັນຄົນນອນຕຽງລະສອງຄົນພີ່ນ້ອງເນາະ. ແລ້ວກໍບ່ອນໄວ້ເຄື່ອງໄວ້ເກີບພີ່ນ້ອງເນາະ ເປັນຖົງ. ຝົນຕົກແຮງຂະໜາດ ພີ່ນ້ອງເອີຍ. ປາດໂທ້ ຕອນນີ້ທາງເທິງແອພີ່ນ້ອງເນາະ ເປີດແອກ່ອນ ເປີດອັນໜຶ່ງພີ່ນ້ອງເອີຍ. ແນວໃດກໍມີ ເພື່ອນກໍຊິບໍ່ໃສ່ເກີບສູງມາ ຍ່າງອອກມາບ້ານມັນເປື້ອນຫົນທາງ ໃສ່ອີແຕະ ອີແຕະມາ ເນາະພີ່ນ້ອງ ຕອນນີ້ກໍຮອດຂົວເຊແລ້ວພີ່ນ້ອງເນາະ. ຮອດຂົວເຊຕາເວັນຂຶ້ນເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ປາດໂທ້ ນ້ຳພີ່ນ້ອງເອີຍເນາະ ເຊບັງຫຽງພີ່ນ້ອງເອີຍເນາະ ຮອດເຊບັງຫຽງແລ້ວພີ່ນ້ອງເອີຍ. ໂອ້ ນ້ຳບັກໃຫຍ່ເລີຍພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ກໍເດີນທາງກັນໄປເລື້ອຍໆ ພີ່ນ້ອງເນາະ. ທາງນ້ອງອາເບີຍເພິ່ນກຳລັງພັກຜ່ອນຢູ່ພີ່ນ້ອງເອີຍເນາະ. ກະພຸ້ນແຫຼະ ຮອດບ່ອນຈອດບ່ອນຢຸດກ່ອນພີ່ນ້ອງເນາະ. ເຖິງບ່ອນໃດກໍຊິອັບເດດອີກເທື່ອໜຶ່ງພີ່ນ້ອງເອີຍເນາະ. ຕອນນີ້ກໍເປັນເວລາຢູ່ 7 ໂມງ 11 ເນາະພີ່ນ້ອງ. ເດີນທາງມາໄດ້ 2 ຊົ່ວໂມງແລ້ວ ຊົ່ວໂມງເຄິ່ງນະພີ່ນ້ອງເນາະ ບໍ່ແມ່ນ 2 ຊົ່ວໂມງເນາະ ໄດ້ຊົ່ວໂມງເຄິ່ງແລ້ວ. ອີກບໍ່ດົນພີ່ນ້ອງເນາະ ອີກປະມານ 2-3 ຊົ່ວໂມງ 3 ຊົ່ວໂມງກໍຮອດປາກເຊພີ່ນ້ອງເອີຍ. ດດຕາມໄລຍະທາງພີ່ນ້ອງເນາະ ກະຕາມຂັ້ນເວລາຫັ້ນແຫຼະພີ່ນ້ອງເອີຍເນາະ ຮອດໃສຈຸດໃດພີ່ນ້ອງເອີຍ. ຕາເວັນເລີ່ມຂຶ້ນແລ້ວ ພະອາທິດສະຫວ່າງແລ້ວພີ່ນ້ອງ. ເຂົ້າບາງຄົນກໍສຸກເນາະພີ່ນ້ອງ ສຸກຖືກຕອນພາຍຸພີ່ນ້ອງເອີຍ. ບາງຄົນກໍກ່ຽວເຂົ້າຕາກຝົນພີ່ນ້ອງເອີຍເນາະ ແຊ່ນ້ຳປອດແປດປອດແປດ ປູກບໍ່ທັນກໍເຂົ້າອອກງອກພີ່ນ້ອງເອີຍ. ໂອ້ຍ ໂອ້ ສຸກເຫຼືອງບໍ່ທາງໃຕ້ ໂຕ ສຸກແລ້ວບາງຄົນກໍລົ້ມກໍມີ. ໂອ້ ເຂົ້າກໍໄດ້ ລົ້ມເປັນແຖວສ່ຳປູສາດພີ່ນ້ອງເອີຍເນາະ. ຮອດຈຸດບ່ອນກິນເຂົ້າກິນນ້ຳພີ່ນ້ອງເນາະ ບາງທີກໍບໍ່ໄດ້ຈອດ ບາງທີກໍຈອດ ອີກ 2-3 ໂມງອາດຊິບໍ່ໄດ້ຈອດພີ່ນ້ອງເນາະ. ບາງທີກໍຈອດຖ່າຍເບົາບໍ່ ຫຼືວ່າຈອດຈັ່ງໃດນີ້ແຫຼະເນາະ ຫຼືວ່າຈັ່ງໃດ ບາງທີກໍໄປເລີຍເນາະ. ໂອ້ ໝໍ້ນີ້ເປັນຂີ້ຕົມຂະໜາດ. ຄົນກຳລັງໄປໂຮງຮຽນພີ່ນ້ອງເນາະ ກຳລັງແຕ່ງໂຕໄປໂຮງຮຽນ ບາງຄົນກໍໄດ້. ອ່ະ ເນາະພີ່ນ້ອງ ຕອນນີ້ກະມາຮອດສັກພັກໜຶ່ງແລ້ວພີ່ນ້ອງເອີຍເນາະ ໃກ້ຊິຮອດແລ້ວແຫຼະພີ່ນ້ອງເອີຍ ກະຍັງອີກຢູ່ປະມານຊົ່ວໂມງໜຶ່ງເນາະພີ່ນ້ອງເນາະ ອີກຊົ່ວໂມງໜຶ່ງ ເພື່ອຈອດນັ້ນຈອດນີ້ກະຊົ່ວໂມງເຄິ່ງຫັ້ນແຫຼະພີ່ນ້ອງເອີຍເນາະ. ຍັງອີກບໍ່ດົນພີ່ນ້ອງເອີຍເນາະ ກະຊິຮອດແລ້ວ ກະມີທາງພໍ່ຈານເພິ່ນມາຮັບເອົາພີ່ນ້ອງເອີຍເນາະ. ພໍ່ຈານເພິ່ນຄົນທີ່ຮັບນ້ອງເບີຍເພິ່ນໄປຢູ່ນຳຮ້ານສ້ອມແປງເນາະພີ່ນ້ອງ ສ້ອມແປງລົດພີ່ນ້ອງເອີຍ. ກະ FC ເພິ່ນກະຖາມມາຢູ່ວ່າ ນ້ອງອາເບີຍເພິ່ນໄປເຮັດງານຫຍັງເນາະພີ່ນ້ອງ. ບ່າວນ້ອຍກະບອກເລີຍເນາະພີ່ນ້ອງ ເພິ່ນໄປເຮັດຮ້ານສ້ອມແປງລົດວ່າຊັ້ນຊະ. ຄືກະບໍ່ຮູ້ວ່ານ້ອງເພິ່ນຊິເປັນຫຼືບໍ່ເປັນເນາະພີ່ນ້ອງ ກະບໍ່ມີໃຜເປັນມາແຕ່ເກີດດອກເນາະພີ່ນ້ອງເນາະ. ກະຕ້ອງໄດ້ອົບຮົມເອົານີ້ລະ ໄດ້ສິດໄດ້ສອນພີ່ນ້ອງເອີຍເນາະ. ກະຈາກທີ່ບ່າວນ້ອຍເຫັນເພິ່ນເນາະພີ່ນ້ອງ ຢູ່ໃນເຮືອນໃນຊ່ອງເພິ່ນກະເຮັດນັ້ນເຮັດນີ້ຫັ້ນແຫຼະພີ່ນ້ອງເອີຍເນາະ. ກະຖືວ່າມັກແກະມັກໄງຫັ້ນນະ ປະມານນີ້ພີ່ນ້ອງເນາະ. ກະຊິລອງເບິ່ງພີ່ນ້ອງເນາະ ຖ້າເບິ່ງກັນໄປຍາວໆ ວ່ານ້ອງເພິ່ນຊິເຮັດໄດ້ຫຼືບໍ່ ຫຼືວ່າຈັ່ງໃດ. ຕອນນີ້ກະ ໂອ້ ພີ່ນ້ອງ ເປັນເວລາຢູ່ 7 ໂມງ 47 ນາທີພີ່ນ້ອງເອີຍ. ຕອນນີ້ກະໄດ້ ຕາເວັນເລີ່ມຂຶ້ນສູງແລ້ວເນາະ ເລີ່ມແດດແລ້ວພີ່ນ້ອງເອີຍ ເລີ່ມອາກາດຮ້ອນແລ້ວບັດ. ບ່າວນ້ອຍກະຊິເປີດແອຮູໜຶ່ງເດີເນາະ ເປີດແອຮູໜຶ່ງໄວ້ ພໍໄດ້ຫາຍໃຈພີ່ນ້ອງເອີຍ. ໂອ້ ເຂົ້າງາມອີ່ຫຼີພີ່ນ້ອງເອີຍເນາະ. ກະທາງບ່າວນ້ອຍກະຊິໄປທ່ຽວນຳແດ່ພີ່ນ້ອງເນາະ ກະຊິລອງໄປເບິ່ງ ເປີດຫູເປີດຕາເບິ່ງບ່າວນ້ອຍກະໄດ້ເນາະ. ກະບ່າວນ້ອຍກະເຄີຍໄປຢູ່ປາກເຊ ກະແຕ່ດົນໆແລ້ວແຫຼະພີ່ນ້ອງເນາະ ຫຼາຍປີມາແລ້ວ 10 ກວ່າປີແລ້ວພີ່ນ້ອງເນາະ ບໍ່ໄດ້ລົງປາກເຊພີ່ນ້ອງເອີຍ. ໂອ້ ຈົນຫຼົງຈົນລືມເບິດແລ້ວແຫຼະພີ່ນ້ອງເອີຍ ລົງໄປເທື່ອໜຶ່ງນີ້ແຫຼະ ເທື່ອໜຶ່ງສອງເທື່ອນີ້ແຫຼະ ລືມແລ້ວ ຈຳບໍ່ໄດ້. ສ່ວນປາກເຊເນາະພີ່ນ້ອງ ກະອັນຄວາມໄກກະປະມານ 200-300 ກິໂລນີ້ແຫຼະພີ່ນ້ອງເນາະ ຈາກບ້ານບ່າວນ້ອຍກະໄດ້. ແຕ່ກະສ່ວນຫຼາຍກະຂຶ້ນເຊໂປນຫຼາຍກວ່າ ເພາະວ່າໄປທຳງານ ຫຼືວ່າໄປຖ່າຍຄລິບຢູ່ພຸ້ນເນາະພີ່ນ້ອງ ທີມງານເຕັມຢູ່ພຸ້ນ. ແຕ່ວ່າຢູ່ແຖວປາກເຊນີ້ຄືແບບບໍ່ມີເລີຍພີ່ນ້ອງເນາະ. ມີກະອັນຢູທູບເບີ ຄືໄບເກີ ຫຼືວ່າບິກໃຫຍ່ຫັ້ນແຫຼະພີ່ນ້ອງເນາະ ຢູ່ໂສພະນາພີ່ນ້ອງເອີຍເນາະ. ບ່າວນ້ອຍກະຕິດຕາມເພິ່ນຢູ່ພີ່ນ້ອງເອີຍ ນັກຮ້ອງດັງພີ່ນ້ອງເອີຍ ອາກອງອາກອຍຫັ້ນແຫຼະພີ່ນ້ອງເອີຍ ປາກເຊເນາະ. ແຕ່ບໍ່ຄ່ອຍໄດ້ເຫັນປານໃດທີ່ວ່າທີມງານຊ່ວຍເຫຼືອທາງເຂດປາກເຊເນາະ. ເນາະ ທິວທັດທຳມະຊາດ ພີ່ນ້ອງເອີຍເນາະ ເຂົ້າທົ່ງໄຮ່ທົ່ງນາ ພີ່ນ້ອງເອີຍ ເບິ່ງບັນຍາກາດໄປນຳກັນ ພີ່ນ້ອງເນາະ. ເອົາຊະ ພີ່ນ້ອງ ກໍໄປພົບພໍ້ກັນຢູ່ປາກເຊພຸ້ນແຫຼະເນາະ ບັນຍາກາດຊິເປັນຈັ່ງໃດ ຄວາມເປັນມາຊິເປັນຈັ່ງໃດ ພີ່ນ້ອງເນາະ ກໍມີແຕ່ວ່າຕິດຕາມ EP ຕໍ່ໄປ ພີ່ນ້ອງເນາະ. ສຳລັບ EP ນີ້ກໍທາງບ່າວນ້ອຍກໍຊິໂຈະໄວ້ພຽງສ່ຳນີ້ກ່ອນ ອັບຄລິບໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ພີ່ນ້ອງເນາະ ຕິດຕາມກັນໄປນຳກັນ ພີ່ນ້ອງ ເບິ່ງກັນໄປຍາວໆວ່າຊິເປັນຈັ່ງໃດ ຕົ້ນປາຍສາເຫດເນາະ. ໂອເຄ ສຳລັບພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.